ຈະດີຫຼືບໍ່ ຖ້າເທຣດເດີມີເຄື່ອງມືທີ່ດີທີ່ສຸດ, ສາມາດບອກຈຸດເຂົ້າ ແລະ ຈຸດອອກໄດ້ແບບແມ່ນຍຳ, ພ້ອມທ້າຍຄລິບແຈກ EA ຟຣີສຳລັບໃຜທີ່ບໍ່ມີເວລາເທຣດ. ກຣາບສະບາຍດີພີ່ນ້ອງຊາວລາວ, ຕ້ອນຮັບເຂົ້າສູ່ການແນະນຳການເທຣດ Forex ໃນມື້ນີ້ເນາະ. ເຮົາຈະມາແນະນຳກ່ຽວກັບການຕິດຕັ້ງອິນດິເຄເຕີນະ. ສຳລັບທ່ານໃດທີ່ດາວໂຫຼດອິນດິເຄເຕີມາແລ້ວ ຢາກຈະຮູ້ວິທີການຕິດຕັ້ງ, ເຮົາມີການແນະນຳກັນໃນມື້ນີ້ເນາະ. ສຳລັບການຕິດຕັ້ງອິນດິເຄເຕີງ່າຍໆເນາະ, ພຽງແຕ່ເຂົ້າມາຢູ່ທີ່ໜ້າຂອງ MT4 ເນາະ, ເປີດໜ້າ MT4 ມາແລ້ວ, ໃຜທີ່ດາວໂຫຼດມາແລ້ວ ຢູ່ເວັບຕ່າງໆ ເວັບອີ່ຫຍັງກະວ່າກັນໄປເນາະ, ຢູ່ຊ່ອງໃດເນາະ, ຊ່ອງດາວໂຫຼດບໍ ຫຼືວ່າຊ່ອງອີ່ຫຍັງ. ໃນມື້ນີ້ເຮົາຈະມາເວົ້າເຖິງເລື່ອງການຕິດຕັ້ງອິນດິເຄເຕີໂຕ Fisher ນີ້ເນາະ. ທຸກທ່ານກໍອາດຈະຮູ້ຈັກກັນດີນະ ສຳລັບອິນດິເຄເຕີໂຕນີ້ Fisher ຕິດຕັ້ງເນາະ, ພຽງແຕ່ copy ນະ, ເຂົ້າມາໄຟລ໌ໂຕທີ່ເຮົາດາວໂຫຼດມາ, ຄລິກຂວາແລ້ວ copy, ຄລິກຂວາ copy ເນາະ, ງ່າຍໆ ແລ້ວປິດໄປເລີຍໜ້ານີ້. ເຂົ້າມາໄຟລ໌ Open Data Folder ແລ້ວເຂົ້າໄປທີ່ MQL4 ເນາະ. MQL4 ນີ້ຈະເປັນໜ້າຕ່າງທີ່ເອົາໄວ້ເຄື່ອງມືເນາະ, ເຄື່ອງມືອີ່ຫຍັງທີ່ເຮົານຳໃຊ້. ໃນນີ້ຈະຢູ່ທີ່ໂຟນເດີ Indicator ເນາະ, Indicator ຄລິກເຂົ້າໄປເລີຍ. ແລ້ວເຂົ້າມາໃນໜ້ານີ້ເນາະ, ກໍຈະເຫັນອິນດິເຄເຕີຫຼາຍໆຢ່າງທີ່ເຮົານີ້ໄດ້ຕິດຕັ້ງໄວ້ເນາະ. ພຽງແຕ່ຄລິກຂວາແລ້ວກົດວາງໄປເລີຍເນາະ, ຄລິກຂວາຢູ່ບ່ອນເປົ່າວ່າງເນາະ, ວາງໄປເລີຍ. ເທົ່ານີ້ການຕິດຕັ້ງອິນດິເຄເຕີກໍເສັດສົມບູນຮຽບຮ້ອຍກັນແລ້ວເນາະ. ໃຜທີ່ບໍ່ເຂົ້າໃຈ ຍ້ອນກັບໄປເບິ່ງຄລິບຕັ້ງແຕ່ຕົ້ນຄລິບກັນເລີຍເນາະ, ງ່າຍໆໃນການຕິດຕັ້ງອິນດິເຄເຕີ. ໃນການທີ່ວາງໂຟນເດີໄວ້ແລ້ວເນາະ, ເຮົາກໍພຽງແຕ່ປິດໂຟນເດີໂຕນີ້ໄວ້ເນາະ, ປິດໄປເລີຍ ແລ້ວເຂົ້າມາບ່ອນນີ້ ໜ້າຕ່າງ Navigator ເນາະ ຫຼືວ່າ Control N ເນາະ, Navigator ເຂົ້າມາ ແລ້ວບ່ອນນີ້ອາດຈະບໍ່ເຫັນໂຕ Fisher ເນາະ. ຖ້າຫາກວ່າໃຜທີ່ບໍ່ເຫັນ ກົດບ່ອນເປົ່າວ່າງແລ້ວ refresh ໄດ້ເນາະ, refresh ໄດ້ເລີຍ. ໃນເຮົາກໍລອງຊອກຫາເບິ່ງວ່າ ອິນດິເຄເຕີທີ່ເຮົາຕິດຕັ້ງມາແມ່ນໂຕໃດເນາະ, ກໍຈະເຂົ້າມາແລ້ວ Fisher ລາກໄປກໍໄດ້ ຫຼື double click ໄປກໍໄດ້ເນາະ. ໃນນີ້ກໍຈະມີການຕັ້ງຄ່າຕ່າງໆເນາະ ຫຼືວ່າຈະເປັນ input ໃນການຕັ້ງຄ່າ. ໃຜທີ່ຢາກຈະຕັ້ງຄ່າເອົາສີໃດເນາະ ຫຼືວ່າຈະເອົາຄ່າໃດ ກໍແລ້ວແຕ່ຄວາມມັກຄວາມຖະໜັດຂອງໃຜລາວເນາະ. ໃນນີ້ຈະເປັນຄ່າມາດຕະຖານເລີຍ, ກົດໄປ ກໍໄດ້ແລ້ວ. ໂຕນີ້ ອິນດິເຄເຕີ Fisher ທີ່ເຮົາຕິດຕັ້ງມາເມື່ອກີ້ນີ້ເນາະ, ໂຕນີ້ຈະເປັນການບອກໃນຈຸດຊື້ຈຸດຂາຍເນາະ. ຖ້າຫາກວ່າໃຜທີ່ຍັງບໍ່ທັນມີ ກໍສາມາດແນະນຳ ຫຼືວ່າຂໍກັນເຂົ້າມາໄດ້ເນາະ ຢູ່ທີ່ inbox ທີ່ ຫຼືວ່າຢູ່ທີ່ເບີຂອງເຮົາເນາະ ທີ່ໝາຍເລກໂທລະສັບ 020 755 421 77 77 7421. ໂຕນີ້ຈະດີໃນການທີ່ຈະບອກຈຸດເຂົ້າ ຫຼືວ່າຈຸດອອກຕ່າງໆ. ເບິ່ງງ່າຍໆເລີຍເນາະ, ໃນສົມມຸດວ່າ EU ເນາະ, EU ໃນ 4 ຊົ່ວໂມງຊະເນາະ, ສົມມຸດວ່າເປັນ 4 ຊົ່ວໂມງ ຈະໄດ້ຄ່າທີ່ມາດຕະຖານທີ່ສຸດເລີຍ. ເບິ່ງວ່າເພິ່ນຈະຂຶ້ນສອງຂີດເນາະ, ຖ້າວ່າໃຜທີ່ໜຶ່ງຂີດມາແລ້ວ ກາຍເສັ້ນສູນມາແລ້ວເນາະ, ກາຍເສັ້ນກາງມາແລ້ວ ເປັນໜຶ່ງຂີດນະ, ອັນນີ້ອາດຈະບໍ່ຄ່ອຍໝັ້ນໃຈ ເພາະວ່າມັນເປັນຂີດນ້ອຍໆເນາະ. ສອງຂີດມາແລ້ວ ເປັນຂີດທີ່ມີຄວາມໝັ້ນໃຈວ່າມັນຈະປ່ຽນເທຣນເນາະ, ແລ້ວກໍສາມຂີດນີ້ຄືຂີດຄອນເຟີມ. ຢາກຈະເຂົ້າກໍໄດ້ເນາະ, ເຂົ້າອໍເດີນີ້ໄປເລີຍ, ກົດບາຍໄປເລີຍນະ. ຖ້າວ່າມີການຫຍໍ້ນິດໜຶ່ງ, ເຮົາກໍພຽງແຕ່ຕັ້ງ stop loss ໄວ້ຢູ່ທີ່ຈຸດຕ່ຳສຸດ, ຈຸດຕ່ຳສຸດບ່ອນລ່າສຸດກໍຄືບ່ອນນີ້ເລີຍເນາະ, ຕັ້ງ stop loss ບ່ອນນີ້. ຖ້າຫາກວ່າລົງຕ່ຳກວ່າຈຸດນີ້ ສະແດງວ່າໄປຜິດທາງ. ຖ້າຫາກວ່າລົງມາບໍ່ຮອດ stop loss ຂອງເຮົາ ສະແດງວ່າມັນເປັນການເທສຊື່ໆເນາະ, ກໍຄືສາມາດຖືອໍເດີໄປໄດ້ເນາະ ຫຼາຍຈຸດເລີຍນະ, ພັນປາຍຈຸດ. ໃນການທີ່ຈະອອກ ເຮົາກໍງ່າຍໆເນາະ, ພຽງແຕ່ເບິ່ງວ່າເຮົາຈະອອກໃນຈຸດໃດ ຫຼືຈະອອກໃນຈຸດນີ້ ຫຼືວ່າຈຸດນີ້ ຖືໄປກໍໄດ້ເນາະ. ເຮົາພຽງແຕ່ວາດພວກແນວຮັບແນວຕ້ານໄວ້ ວ່າທະລຸຫຼືບໍ່, ຖ້າບໍ່ທະລຸ ເຮົາກໍພຽງແຕ່ອອກເນາະ ຄູ່ກັນນັ້ນເອງ. ງ່າຍໆນະ ໃນການເບິ່ງໂຕອິນດິເຄເຕີໂຕນີ້ ຫຼືຈະເປັນຈຸດເຊລ ຈຸດເຊວກໍຄືນີ້ເລີຍ ເຮົາເບິ່ງ ສາມາດເບິ່ງໄດ້. ເສັ້ນທີສອງ ເສັ້ນທີສາມເນາະ ເພື່ອຄວາມໝັ້ນໃຈ ກໍສາມາດກົດເຊວມາໄດ້. ອັນນີ້ຖືວ່າແມ່ນຢຳໃນລະດັບໜຶ່ງເລີຍເນາະ ສຳລັບອິນດິເຄເຕີຟີເຊີເນາະ. ສຳລັບທ່ານໃດທີ່ຕ້ອງການຢາກຈະໄດ້ເນາະ ກໍສາມາດຕິດຕໍ່ສອບຖາມກັນເຂົ້າມາໄດ້ທີ່ໝາຍເລກໂທລະສັບ ວັອດແອັບກໍໄດ້ ໂທກໍໄດ້ 020 7 ຫ້າໂຕ 421 77 77 7421 ເນາະ. ກ່ອນທີ່ຈະຈາກລາກັນໄປເນາະ ຢ່າລືມກົດໄລກົດແຊ ໃຫ້ມີຄົນກົດໄລກົດແຊຫຼາຍໆເນາະ ເພື່ອທີ່ຈະເປັນກຳລັງໃຈໃຫ້ກັບຜູ້ທີ່ເຮັດຄລິບນີ້ ເຮັດຄລິບດີໆອອກມາ ຫຼືວ່າຈະມີການແນະນຳຄລິບຕ່າງໆ ຢາກຈະຮູ້ເລື່ອງອີ່ຫຍັງກໍສາມາດແນະນຳກັນເຂົ້າມາໄດ້ວ່າຢາກໃຫ້ເຮັດຄລິບແບບນີ້ເດີ ແນະນຳແບບນີ້ເດີເນາະ. ແລະທີ່ສຳຄັນ ເປັນກຳລັງໃຈໃຫ້ຄົນເຮັດຄລິບແດ່ເນາະ ຢ່າລືມເປີດບັນຊີຜ່ານທາງຜູ້ເຮັດຄລິບນີ້ກໍໄດ້ເຊັ່ນດຽວກັນເນາະ. ແລ້ວພົບກັນໃນ EP ຕໍ່ໄປ. ກ່ອນຈາກລາກັນໄປ ຂໍແນະນຳຄອດສອນອອນລາຍ ສາມາດຫຼິ້ນສັ້ນໄດ້ ຫຼິ້ນຍາວໄດ້ ເປີດແບບອໍໂຕ້ໄດ້ ສັ່ງການປິດອໍໂຕ້ທັງໝົດໃນປຸ່ມດຽວໄດ້ ສາມາດຕັ້ງລະບົບສູ່ຂ່າວໄດ້. ການຮຽນແບບນີ້ຕ້ອງຮຽນ 2 ມື້ຈຶ່ງຈົບຫຼັກສູດ. ໃຊ້ໄດ້ທັງສອງບັນຊີ ອາຍຸການໃຊ້ງານແມ່ນ 1 ປີ ພ້ອມແຈກລະບົບອໍໂຕ້ຣັນ ທຶນ 100 ໂດລາຂຶ້ນໄປ ໃຊ້ແບບບໍ່ມີໝົດອາຍຸ. Boom, bam, every time. Or. Your hands are always like this.